ແຂ່ງຂັນຈິນຕະຄະນິດຄັ້ງທີ 4 ປະຈຳປີ 2026. ໂຮງຮຽນວິລະຖາວອນຈັດການແຂ່ງຂັນຈິນຕະຄະນິດຄັ້ງທີ 4 ໃນວັນທີ 4 ເມສາ 2026 ພາຍໃຕ້ໂຄງການໂຊໂລແບນຄິດ ໂດຍມີນັກຮຽນເຂົ້າຮ່ວມ 200 ຄົນຈາກຫຼາຍໂຮງຮຽນ ທັງໃນ ແລະ ຕ່າງປະເທດ. ບັນຍາກາດເຕັມໄປດ້ວຍຄວາມຄຶກຄື້ນ ແລະ ການແຂ່ງຂັນຢ່າງສ້າງສັນ. ທ່ານ ແສງຕາວັນ ວິລະຖາວອນ ລາຊະພົນ ຮອງຜູ້ອຳນວຍການໂຮງຮຽນວິລະຖາວອນ ໄດ້ກ່າວໃນພິທີເປີດວ່າ ການຮຽນຈິນຕະຄະນິດບໍ່ແມ່ນເພື່ອໃຫ້ນັກຮຽນຄິດເລກໄດ້ໄວເທົ່ານັ້ນ, ແຕ່ເປັນການພັດທະນາສະໝອງທັງສອງຂ້າງ, ເພີ່ມທັກສະຄວາມຈຳ, ສະມາທິ ແລະ ການຄິດວິເຄາະຢ່າງມີລະບົບ, ພ້ອມທັງສ້າງຄວາມໝັ້ນໃຈໃຫ້ແກ່ນັກຮຽນ. ການພັດທະນາສະໝອງທັງສອງເບື້ອງ, ພັດທະນາຄວາມຈຳ, ສະມາທິ, ພັດທະນາວິທີຄິດວິເຄາະ ແລະ ການຈັດລະບຽບຄວາມຄິດຢ່າງມີຂັ້ນຕອນ. ນອກຈາກນັ້ນຍັງເປັນການພັດທະນາຄວາມເຊື່ອໝັ້ນໃນຕົນເອງຂອງນັກຮຽນ. ສະນັ້ນ, ຈິນຕະຄະນິດຈຶ່ງເປັນການພັດທະນານັກຮຽນຢ່າງເລິກເຊິ່ງ, ຕັ້ງແຕ່ວິທີຄິດ ແລະ ບຸກຄະລິກຂອງນັກຮຽນ. ສຳລັບການແຂ່ງຂັນໃນມື້ນີ້ ຖືເປັນເວທີສຳລັບບັນດານ້ອງນັກຮຽນ ໃນການສະແດງຄວາມສາມາດ, ສະແດງໝາກຜົນຂອງການຮຽນຮູ້ ແລະ ການຝຶກຝົນຕະຫຼອດໄລຍະທີ່ຜ່ານມາ. ແຕ່ສິ່ງສຳຄັນກວ່ານັ້ນ, ການແຂ່ງເປີດໂອກາດໃຫ້ບັນດານັກຮຽນໄດ້ຖືກວັດປະເມີນພາຍໃຕ້ສະພາບແວດລ້ອມໃໝ່, ເປັນໂອກາດໃນການທົບທວນ ແລະ ສະທ້ອນສິ່ງຕ່າງໆ, ບໍ່ວ່າຈະເປັນທັກສະ ແລະ ຈິດໃຈຂອງຕົນ. ສະນັ້ນ, ອາຈານຢາກຝາກໄວ້ວ່າ ບໍ່ສຳຄັນວ່າພວກຫຼານຈະໄດ້ທີ່ເທົ່າໃດ, ແຕ່ສິ່ງສຳຄັນທີ່ສຸດແມ່ນໃຫ້ພວກຫຼານໄດ້ຮຽນຮູ້ ແລະ ພັດທະນາຕົນເອງ. ການແຂ່ງຂັນໃນຄັ້ງນີ້ມີໂຮງຮຽນເຂົ້າຮ່ວມຫຼາຍແຫ່ງ ເຊັ່ນ ໂຮງຮຽນວິລະຖາວອນ, ໂຮງຮຽນວິທະຍາ, ໂຮງຮຽນຫຼວງປະເສີດ 1 ແລະ 2, ໂຮງຮຽນພອນໄຊຈາກກາລະສິນ, ໂຮງຮຽນເສກກະສັດ, ໂຮງຮຽນສີປະເສີດ ແລະ ນາດະຄິດ ເພັດຊະບູນ ປະເທດໄທ. ການແຂ່ງຂັນບໍ່ແມ່ນເນັ້ນແຕ່ລາງວັນ, ແຕ່ເປັນໂອກາດໃຫ້ນັກຮຽນໄດ້ຮຽນຮູ້, ທົບທວນຄວາມສາມາດ ແລະ ພັດທະນາຕົນເອງ, ພ້ອມສະແດງຄວາມສາມາດຢ່າງເຕັມທີ່. ຜົນການແຂ່ງຂັນແບ່ງອອກເປັນຫຼາຍລະດັບ, ມີລະດັບອະນຸບານ 3 ລາງວັນອັນດັບ 1 ໄດ້ແກ່ ທ້າວ ວີລະໄຊ ບໍລິບູນ, ອັນດັບ 2 ທ້າວ ພຸດທະວີກອນ ປາງປະເສີດ ແລະ ອັນດັບ 3 ແມ່ນທ້າວ ອະນັນດາ ສຸພັນດາ. ລະດັບປະຖົມສຶກສາຊັ້ນ ປ.1 ອັນດັບ 1 ທ້າວ ຄຳປະເສີດ ໄຊຍະຈັກ, ຊັ້ນ ປ.2 ອັນດັບ 1 ທ້າວ ກິດສະໜາ ແລະ ຊັ້ນ ປ.4 ອັນດັບ 1 ທ້າວ ພອນປະເສີດ ພັນດານຸວົງ. ນອກນັ້ນຍັງມີການມອບລາງວັນຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງ ໃຫ້ແກ່ນັກຮຽນທີ່ເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ການຈັດງານໃນຄັ້ງນີ້ຖືເປັນເວທີສຳຄັນໃນການຍົກລະດັບທັກສະ ແລະ ສົ່ງເສີມການຮຽນຮູ້ດ້ານຄະນິດສາດຢ່າງສ້າງສັນໃຫ້ແກ່ເດັກນ້ອຍລາວ, ພ້ອມສ້າງແຮງບັນດານໃຈໃຫ້ກ້າຄິດ ແລະ ກ້າສະແດງອອກ, ປະກອບສ່ວນເພື່ອພັດທະນາຊັບພະຍາກອນມະນຸດ, ຍົກລະດັບການສຶກສາຂອງປະເທດໃນອະນາຄົດ.